ມາຕິດຕາມ ແລະ ອັບເດດເນາະ ຫຼືວ່າຊິມາແຈ້ງຂ່າວດີທາງອັນຄອບຄົວອັນແມ່ນ້ອງໄກ່ທອງພີ່ນ້ອງເນາະ. ຫຼັງຈາກໄດ້ດິນໄປປອດ ເພິ່ນກໍພາກັນລົງມືເຮັດເລີຍພີ່ນ້ອງເອີຍເນາະ. ນີ້ພາກັນລົງມືຖາງປ່າເປັນທີ່ຮຽບຮ້ອຍ ເປັນຄອບຄົວເລີຍພີ່ນ້ອງ. ມາເບິ່ງກ່ອນພີ່ນ້ອງ. ປາໂທ້ ຫຼັງຈາກໄດ້ດິນໃໝ່ໆ ກໍພາກັນມາລຸມຖາງລຸມຕັດເລີຍພີ່ນ້ອງເນາະ. ໂອ້ ຄັກເນາະ ບັດນີ້ເນາະ. ໂດຍ ໂດຍ ໂດຍ. ໂອ້ໂທ້ ເອົາ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ຖາງແຕ່ເດິກໆເລີຍບໍ່ນີ້ຫາ? ໂດຍ. ອໍ ພີ່ນ້ອງເອີຍ ຫຼັງຈາກໄດ້ ແລ້ວກະພາກັນມາເຮັດເລີຍເນາະ. ໂດຍ ໂດຍ ໂດຍ. ດີ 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 ສົມຢາກໄດ້ອີ່ຫຼີພີ່ນ້ອງເອີຍ ບາດນີ້ເນາະ. ໂດຍ ໂດຍ. ອັນນີ້ກະເປັນໂນນຄັກເນາະ. ໂດຍ ໂດຍ. ຊິປຸກບ່ອນໃດເຮືອນນີ້? ປຸກບ່ອນໂນນນີ້ບໍ່? ປຸກບ່ອນນີ້ແຫຼະ. ບ່ອນພຸ້ນບໍ່? ໂດຍ ໂດຍ. ກະຕ໊ອບກ່ອນເນາະ. ປາດໂທ້ ດີໃຈບໍ່ບາດນີ້? ດີໃຈແຫຼະ. ດີໃຈສຸດໆເລີຍເນາະ. ດີໃຈຫຼາຍໆ. ເອີ ດີໃຈຫຼາຍ ໆ. ໂດຍ ໂດຍ ໂດຍ. ອັນນີ້ກໍຍັງດີໃຈນຳເລີຍເດີ. ໂດຍ ໂດຍ ໂດຍ. ປາດ ພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງໄກ່ທອງ. ເອີ ມາພີ້ລູກ ຊິຖາມ. ເປັນຈັ່ງໃດໄດ້ດິນໃໝ່ລະບາດນີ້? ດີໃຈ ດີໃຈ ດີໃຈຫຼາຍບໍ່? ໂດຍ. ອັນນ່າ ຊິຍ້າຍມາຢູ່ເລີຍບໍ່ນີ້? ໂດຍ. ໄດ້ດິນແລ້ວຍັງບໍ່ພໍໄດ໋ບາດນີ້ ຍັງຊິມາແຈ້ງຂ່າວດີອີກບາດນີ້. ຊິດີໃຈບໍ່? ດີໃຈ. ຖ້າເກີດວ່າໄດ້ອັນນ້ຳເຂົ້າໄປອີກ. ໂດຍ. ດີໃຈບໍ່ຖ້າໄດ້ນ້ຳ? ດີໃຈ. ຊິເອົາເລີຍບໍ່ນ້ຳ? ເອົາເລີຍເນາະ. ໂດຍ. ຊິເຈາະນ້ຳບາດານໃຫ້ເລີຍໄດ໋ຊ່ຳມື້ນີ້. ໂດຍ. ເອົາບໍ່? ເອົາ. ນີ້ແຫຼະຄືຂ່າວດີພີ່ນ້ອງເອີຍ ຊິມາເຈາະນ້ຳບາດານໃຫ້ເພິ່ນເລີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະມາຕິດຕາມ ແລະ ອັບເດດເນາະ ຫຼືວ່າຊິມາແຈ້ງຂ່າວດີທາງອັນຄອບຄົວອັນແມ່ນ້ອງໄກ່ທອງ ພີ່ນ້ອງເນາະ. ຫຼັງຈາກໄດ້ດິນໄປປອດ ເພິ່ນກໍພາກັນລົງມືເຮັດເລີຍ ພີ່ນ້ອງເອີຍເນາະ. ນີ້ພາກັນລົງມືຖາງປ່າເປັນທີ່ຮຽບຮ້ອຍ ເປັນຄອບຄົວເລີຍ ພີ່ນ້ອງ. ມາເບິ່ງກ່ອນ ພີ່ນ້ອງ. ປາດໂທ້ ຫຼັງຈາກໄດ້ດິນໃໝ່ໆ ກໍພາກັນມາລຸມຖາງລຸມຕັດເລີຍ ພີ່ນ້ອງເນາະ. ໂອ້ ຄັກເນາະ ບາດນີ້ເນາະ. ໂດຍ ໂດຍ ໂດຍ. ໂອ້ໂທ້ ເອົາ ສະບາຍດີເດີ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດ ຖາງແຕ່ເດິກໆເລີຍບໍ່ນີ້ຫາ? ໂດຍ. ອໍ ພີ່ນ້ອງເອີຍ ຫຼັງຈາກໄດ້ ແລ້ວກະພາກັນມາເຮັດເລີຍເນາະ. ໂດຍ ໂດຍ ໂດຍ. ດີ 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 ສົມຢາກໄດ້ອີ່ຫຼີ ພີ່ນ້ອງເອີຍ ບາດນີ້ເນາະ. ໂດຍ ໂດຍ. ອັນນີ້ກະເປັນໂນນຄັກເນາະ. ໂດຍ ໂດຍ. ຊິປຸກບ່ອນໃດເຮືອນນີ້? ປຸກບ່ອນໂນນນີ້ບໍ່? ປຸກບ່ອນນີ້ແຫຼະ. ບ່ອນພຸ້ນບໍ່? ໂດຍ ໂດຍ. ກະຕ໊ອບກ່ອນເນາະ. ໂດຍ ໂດຍ. ເອີ ຖາງ ໂອ້ ປຸກໃນນີ້ເນາະ. ເອີ ເອົາໃນນີ້ກໍໄດ້. ເອີ ແຕ່ວ່າມີຜູ້ໃຫຍ່ເພິ່ນກໍແນະນຳວ່າຕົ້ນໄມ້ໃຫຍ່ກໍເອົາໄວ້ ເພິ່ນວ່າເປັນຮົ່ມ ເພິ່ນວ່າ. ໂດຍ ແຕ່ວ່າຊ່ຳໃດຊ່ຳໜຶ່ງກໍເອົາອອກຫັ້ນເດ. ໂດຍ ເອີ ເພິ່ນກໍໂທມາແນະນຳຢູ່ ພີ່ນ້ອງເອີຍ ກັບຜູ້ໃຫຍ່ທີ່ວ່າເພິ່ນອອກສົມທົບ ອັນນ່າ ຊື້ທີ່ໃຫ້ເຈົ້ານີ້ແຫຼະ. ໂດຍ ໂດຍ ເນາະ. ປາດໂທ້ ດີໃຈບໍ່ບາດນີ້? ດີໃຈແຫຼະ. ດີໃຈສຸດໆເລີຍເນາະ. ດີໃຈຫຼາຍໆ. ເອີ ດີໃຈຫຼາຍ ໆ. ໂດຍ ໂດຍ ໂດຍ. ອັນນີ້ກໍຍັງດີໃຈນຳເລີຍເດີ. ໂດຍ ໂດຍ ໂດຍ. ປາດ ພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງໄກ່ທອງ. ເອີ ມາພີ້ລູກ ຊິຖາມ. ເປັນຈັ່ງໃດໄດ້ດິນໃໝ່ລະບາດນີ້? ດີໃຈ ດີໃຈ ດີໃຈຫຼາຍບໍ່? ໂດຍ. ອັນນ່າ ຊິຍ້າຍມາຢູ່ເລີຍບໍ່ນີ້? ໂດຍ. ໄດ້ດິນແລ້ວຍັງບໍ່ພໍໄດ໋ບາດນີ້ ຍັງຊິມາແຈ້ງຂ່າວດີອີກບາດນີ້. ຊິດີໃຈບໍ່? ດີໃຈ. ຖ້າເກີດວ່າໄດ້ອັນນ້ຳເຂົ້າໄປອີກ. ໂດຍ ດີໃຈບໍ່ຖ້າໄດ້ນ້ຳ? ດີໃຈ. ຊິເອົາເລີຍບໍ່ນ້ຳ? ເອົາເລີຍເນາະ. ໂດຍ ຊິເຈາະນ້ຳບາດານໃຫ້ເລີຍໄດ໋ຊ່ຳມື້ນີ້. ໂດຍ ເອົາບໍ່? ເອົາ. ນີ້ແຫຼະຄືຂ່າວດີ ພີ່ນ້ອງເອີຍ ຊິມາເຈາະນ້ຳບາດານໃຫ້ເພິ່ນເລີຍ. ເປັນຈັ່ງໃດຄວາມຮູ້ສຶກ ຊິໄດ້ນ້ຳພ້ອມອີກບາດນີ້? ຮະ? ບໍ່ຮູ້. ເອົາ ກໍຕ້ອງດີໃຈຕິ ໄດ້ນ້ຳບາດານ ດີໃຈເຕັ້ນເລີຍແມ. ຊິບໍ່ໄດ້ໄປຫາບນ້ຳໄກເດ້ບັດນີ້. ດີໃຈຫຼາຍຈັ່ງຊີ້. ເອົ້າ ພີ່ນ້ອງເອີຍ ກະນີ້ແຫຼະ. ໂອ້ ນ້ອງພອນ ອັນນີ້ຫາ ລົດໄຖໃຜນີ້ຫາ? ອັນນ່າ ຢືມເຂົາມາບໍ່ນີ້ຫາ? ຂອງອັນນ່າບໍ່? ຂອງພໍ່ເຖົ້າເຈົ້າບໍ່ນີ້? ສະບາຍດີ. ໂອ້ ອໍ ມາແກ້ພື້ນນີ້ເນາະ. ໂອ້ ສະບາຍດີນ້ອງພອນ. ເປັນໃດ ໄປໃສ່ເບັດໝານບໍ່? ຍັງບໍ່ມີເວລາໄປໃສ່ນະ ຫຼືແນວໃດ? ມີແຕ່ໄປກ່ຽວເຂົ້າ. ແລ້ວລະບໍ່ ກ່ຽວເຂົ້າ? ແລ້ວແຫຼະ. ອໍ ກ່ຽວເຂົ້າແລ້ວ ອັນນ່າ ໃສ່ເບັດໄດ້ບັດນີ້ເນາະ. ອໍ ນີ້ນ້ອງປຸ້ຍ ສະບາຍດີ. ສະບາຍດີ. ເປັນໃດ ຄວາມຮູ້ສຶກ? ດີໃຈ ດີໃຈສຸດ ໆ. ໂດຍ. ຟ້ອນໃຫ້ເບິ່ງແດ່ຈັກບາດໜຶ່ງ. ບໍ່ເປັນຟ້ອນ. ຟ້ອນລະແມ່ ດີໃຈຫຼາຍກໍໄດ້ເນາະ. ຮະ? ບໍ່ເປັນຟ້ອນ. ບໍ່ເປັນຟ້ອນກໍລຳ. ລຳ ຢູ່ໃນປ່ານີ້ ງູຫຼາຍຈັກໜ່ອຍນີ້ ໃສ່ມອງໄວ້ນະ. ງູສິງມັນຊິມາ. ຮັກ ອັນນ່າ ຮັກລະວັງແຕ່ງູຂຽວເດີ ແຖວນີ້ມັນຫຼາຍເດ້. ແນວມັນກິນບໍ່ໄດ້ ງູຂຽວເນາະ ພີ່ນ້ອງເອີຍ. ຫຼາຍອີ່ຫຼີເດ້ປ່ານີ້ ງູຫະ. ຮັກສ່ວນຫຼາຍມັນຊິເປັນງູອັນນ່າ ງູເຂົາເອີ້ນຫຍັງ ງູກະບະບໍ ງູກະບາເນາະ. ໂດຍ. ງູກະບາຫຼາຍ ຍາມໜາວອັນນີ້ ພີ່ນ້ອງ ມັນຢູ່ໃນປ່າໄປຊີ້ເນາະ. ເປັນໃດນ້ອງພອນ ອັນ ໄດ້ບ່ອນຢູ່ໃໝ່ ດີໃຈບໍ່ບັດນີ້? ເປັນຂອງຕົວເອງແລ້ວບັດນີ້ເນາະ. ຊິພາກັນຍ້າຍມື້ໃດນີ້ຫາ? ເອົາ ມື້ອື່ນຊິຍ້າຍເນາະ. ໂດຍ. ແປງພື້ນທີ່ຍ້າຍມາແລ້ວເນາະບັດເນາະ. ໂດຍ. ອໍ ອັນນີ້ເອົາພື້ນມາກ່ອນເນາະ. ໂດຍ. ໂອ້ ພີ່ນ້ອງເອີຍ ເອົາພື້ນມາກ່ອນເພິ່ນວ່າ. ນີ້ພີ່ນ້ອງເອີຍ ຊ່ອຍກັນຂະຫຍັນນັ້ນເລີຍພີ່ນ້ອງ ເອົາລົງລ້ຽງມານີ້ ຊິເຮັດບ່ອນຢູ່ແລ້ວນີ້ເນາະ. ໂອເຄພີ່ນ້ອງ ນີ້ ພໍ່ນ້ອງໄກ່ທອງ ສະບາຍດີເດີ. ສະບາຍດີ. ຄືຊິມ້າງກະຕ໊ອບເລີຍແມ່ນບໍ່? ໂດຍ. ມື້ອື່ນບໍ່? ມື້ອື່ນ. ຊິມ້າງແລ້ວຂົນມາ ແລ້ວກໍຊິມາເຮັດກະຕ໊ອບນ້ອຍໆຢູ່. ເຮັດອັນນີ້ເລີຍ. ເອີ ເຮັດອັນນີ້ເລີຍເນາະ. ໂດຍ. ໂອ້ ດີໆໆ ສູ້ໆ ສູ້ໄປເດີ. ດີໃຈນຳກະ ຫາໄມ້ແກ່ນເດີ ໄປເຮັດອັນບ່ອນອັນເສົາອັນສົ້ນມັນຫັ້ນເດີ ຫຼັກແຕນ ເອົາໄມ້ແກ່ນໄປຝັງໄວ້ໂລດ. ແລ້ວກະຂຸດໄປຫາຕັດລະຄົວໃສ່ເລີຍໂລດເດີ ແດນເຮົາຫັ້ນນະເນາະ. ເອົາ ໂອເຄພີ່ນ້ອງເອີຍ ອັນນີ້ຊິບັກບໍ່ຕົ້ນນີ້? ບັກ. ເອີ ແຕ່ຕົ້ນໃຫຍ່ຄືສີໃຫຍ່ແດ່ ເອົາໄວ້ເດີ. ພີ່ນ້ອງ ເອົາ ສູ້ໆ. ນີ້ພີ່ນ້ອງເອີຍ. ຕົ້ນໃຫຍ່ນີ້ກໍເຂົາວ່າຊິບັກ. ເອີ. ບັກໄປໃຫ້ໝົດ. ພີ່ນ້ອງເອີຍ ແຕ່ລະຄົນດີໃຈພີ່ນ້ອງ ຫຼັງຈາກເພິ່ນໄດ້ກໍເຂົ້າມາສັບສາວເລີຍເນາະ. ອັນນີ້ກໍເປັນດິນໜ້າທາງພໍດີເລີຍພີ່ນ້ອງເອີຍເນາະ. ແລ້ວກໍເພິ່ນກໍຊິຍ້າຍອອກມາ ມື້ນີ້ກໍທະຍອຍຍ້າຍພື້ນຍ້າຍຫຍັງມາກ່ອນ. ອັນນີ້ກໍເຮັດຫຼັກເນາະ. ໂດຍ. ເຮັດຫຼັກຮົ້ວນີ້. ເຮັດຫຼັກຮົ້ວ ນັ້ນແຫຼະ. ພີ່ນ້ອງເອີຍ ກະຊື້ທີ່ຊື້ທາງໃຫ້ເພິ່ນສຳເລັດ. ອັນນີ້ກໍເປັນລູກຊາຍເພິ່ນພີ່ນ້ອງເອີຍ ລູກຊາຍຜູ້ໃຫຍ່ທີ່ວ່າຊິມາຢູ່ນຳຫັ້ນແຫຼະພີ່ນ້ອງເອີຍ. ເພິ່ນເປັນຫ່ວງແມ່ເພິ່ນ ເພິ່ນວ່າ ເພິ່ນກໍຊິມາຢູ່ນຳແມ່ເພິ່ນ ມາຊ່ອຍ. ກໍດີໃຈແຕ່ວ່າເພິ່ນໄດ້ທີ່ໄດ້ທາງເນາະພີ່ນ້ອງເນາະ. ນີ້ ນ້ອງໄກ່ທອງກໍດຸຂະໜາດພຸ້ນພີ່ນ້ອງ. ອໍ ດຸກັນທັງຄອບຄົວເລີຍບາດນີ້. ນີ້ພີ່ນ້ອງເອີຍ ເພິ່ນກໍຕັດລົງຕົ້ນນີ້. ອັນນີ້ກໍຊິເພິ່ນຊິເຮັດເສົາເນາະ ເຮັດເສົາອັນນີ້ເນາະ ເສົາກະຕ໊ອບເນາະ ເຮັດເສົາກະຕ໊ອບກໍໄດ້. ພຸ້ນໆ ຕັດຂຶ້ນໄປເທິງໆ ພຸ້ນ. ພ້ອມພຽງກັນພີ່ນ້ອງເອີຍ ມັນກໍແລ້ວໄວເນາະ. ຫວ່າງມື້ວານຍັງເປັນປ່ານີ້ຢູ່ພີ່ນ້ອງເອີຍ. ບັດນີ້ກໍຄ່ອຍສັບຄ່ອຍນະອອກ ມັນກໍຕາຍໄປເອງເນາະ. ໂດຍໆ. ພຸ້ນນ້ອງໄກ່ທອງພີ່ນ້ອງເອີຍ ດຸອີ່ຫຼີນີ້. ນີ້ລູກ ເກັບເອົາອັນນີ້ ຟວດໄມ້ ອັນນີ້ ໃຫ້ໄປຈູດໃສ່ຕົວນີ້. ຮຸບອອກໄປພີ່ນ້ອງເອີຍ ນ້ອງໄກ່ທອງ. ພຸ້ນທາງນ້ອງພອນກັນພີ່ນ້ອງ. ໄວຂະໜາດທີ່ເພິ່ນເຮັດ. ອ້າວ ພີ່ນ້ອງເອີຍ ກະຊິມາບອກແມ່ເພິ່ນວ່າຊິມາເຈາະນ້ຳໃຫ້ເນາະ. ມີຫຍັງ? ວ່າຈັ່ງໃດ? ວ່າຊິເອົາໄວ້ ມັນກົກກະໄດຊິເອົາໄວ້ ກະຕົ້ນ ຢ່າໄດ້ຫົ່ມຊຸເຈົ້າແຫຼະ. ກະຕົ້ນນີ້ຊິເອົາອອກບໍ່? ຮະ? ເພິ່ນວ່າ ຜູ້ໃຫຍ່ເພິ່ນວ່າ ມັນເປັນຫົ່ມແລ້ວ ເພິ່ນວ່າບໍ່ຢາກໃຫ້ຕັດ ເພິ່ນວ່າ ໜ້າຈະເອົາຕົ້ນນັ້ນກໍໄດ້. ຫຼືວ່າແນວໃດ? ອໍ ເຂົາຊິປຸກເຮືອນອີກເນາະ ທີ່ມັນແຄບພີ່ນ້ອງເອີຍ. ເອົ້າ ກະຈັ່ງວ່າ ແລ້ວແຕ່ຊຸມເຈົ້າຈັດເອົາ ມັນແຄບຢູ່ເນາະ. ເອົາ ຈັດເລີຍຊະ ມັນບໍ່ມີບ່ອນແລ້ວເດ້ ມັນແຄບໜຶ່ງພີ່ນ້ອງເນາະ ວ່າຊິຍໍເຮືອນຍໍຫຍັງ. ເອົາ ຈະ ມື້ນີ້ກະຊິມາແຈ້ງຂ່າວດີເດີ. ໂດຍ. ກ່ຽວກັບທາງນ້ຳບາດານເດີ. ໂດຍ ໂດຍ. ຄືວ່າທາງຜູ້ໃຫຍ່ເພິ່ນໃຫ້ມາແຈ້ງ ຊິເຈາະນ້ຳບາດານໃຫ້ເດີ. ໂດຍ ໂດຍ. ກະທາງແມ່ຕູ້ USA ເດີ. ໂດຍ. ດີໃຈຢູ່ບໍ່ ຊິໄດ້ນ້ຳບາດານພ້ອມອີກ? ດີໃຈ. ໄດ້ດິນແລ້ວກໍໄດ້ນ້ຳບາດານເລີຍເນາະ. ໂດຍ ໂດຍ ໂດຍ. ດີໃຈ ອໍ ຫຼາຍໆ ດີໃຈຫຼາຍໆ. ໂດຍ ໂດຍ ໂດຍ. ດີໃຈຫຼາຍໆ ເພິ່ນວ່າ ຖ້າເຈາະນ້ຳບາດານເຈາະບ່ອນໃດ? ກໍຄິດວ່າ ສ່ວນນັ້ນເນາະ. ໂດຍ ເຈາະນັ້ນ ສ່ວນລຸ່ມພຸ້ນເນາະ. ໂດຍ ໂດຍ ໂດຍ. ດີໃຈຫຼາຍໆ ເພິ່ນວ່າ ດີໃຈຫຼາຍໆ ມີນ້ຳມີດິນ ກໍດີໃຈຫຼາຍໆ ດີໃຈແຮງເນາະ. ໂດຍ ໂດຍ. ດີໃຈສຸດໆເລີຍ. ໂດຍ ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ. ເອົ້າ ກະນີ້ແຫຼະ ຫຼັງຈາກທີ່ໄດ້ດິນກະສ່ຳວ່າຖືກລາງວັນທີໜຶ່ງເນາະ. ໂດຍ ໂດຍ ໂດຍ. ຖືກເລກສອງງວດຊ້ອນເລີຍ. ໂດຍ ໂດຍ. ເລກອັນນັ້ນ ທາງນ້ຳເນາະພີ່ນ້ອງເນາະ ກະເປັນຈຸດປະສົງຂອງທາງແມ່ຕູ້ເພິ່ນເດີ. ໂດຍ ໂດຍ. ແມ່ຕູ້ເພິ່ນກະໄດ້ ເບິ່ງຄລິບແຕ່ແລກໆພຸ້ນແຫຼະ ແລ້ວກະເພິ່ນກໍບອກວ່າຊິເຈາະນ້ຳໃຫ້ທາງຄອບຄົວນີ້ແຫຼະພີ່ນ້ອງເອີຍ ກໍຕ້ອງຂອບບຸນຂອບຄຸນເດີ. ໂດຍ. ອັນນະ ຂອບບຸນຂອບຄຸນແມ່ຕູ້ ເອົ້າ. ຂອບບຸນຂອບຄຸນເດີ. ໂດຍ. ຜູ້ໃຫຍ່ໃຈດີ ແມ່ຕູ້ USA. ແມ່ຕູ້ ຂອບບຸນຂອບຄຸນ ໃຫ້ເຈົ້າຢູ່ດີມີແຮງເດີ. ໂດຍ. ໃຫ້ເຈົ້າຢູ່ດີມີແຮງ ໃຫ້ເງິນຄຳລຳແກ້ວໃຫ້ຫຼັ່ງມາຫາເຈົ້າເດີ. ໂດຍ. ໃຫ້ເຈົ້າຢູ່ດີມີແຮງເດີ ສາທຸເດີ. ໂດຍ. ເອົ້າ ອ່ະ ພີ່ນ້ອງ ດີໃຈຊະບໍ່ ຈົນເວົ້າບໍ່ຢາກອອກບໍ່ ຫຼືແນວໃດ? ດີໃຈ. ເອີ ຊັ້ນຊິໄຫ້ພໍນີ້. ດີໃຈຫຼາຍ ໆ. ດີໃຈຫຼາຍໆ. ໂດຍ ໂດຍ ໂດຍ. ເບິ່ງ ຊິໄປຖາມນ້ອງປຸ້ຍອີກ. ດີໃຈ. ຢາກອອກວັນໃດ. ຮະ? ອັນນັ້ນ ຕອນຂ້ອຍສ້າງຫັ້ນ ຄ່ຳໆຫັ້ນ ເພາະວ່າຂອບບຸນຂອບຄຸນຜູ້ໃຫຍ່ ບໍ່ອອກເລີຍ ຕຶກ. ດີໃຈເລີຍເນາະ. ໂດຍ. ພໍ ພີ່ນ້ອງເອີຍ ດີໃຈຈົນເວົ້າຫຍັງບໍ່ອອກເລີຍເພິ່ນວ່າ. ໂດຍ ໂດຍ ໂດຍ. ເອົ້າ. ມັນດີໃຈ. ເອົ້າ. ຂ້ອຍບໍ່ເຄີຍມີ. ບໍ່ເຄີຍມີ ຈົນດີໃຈສຸດໆເລີຍ. ໄປໄດ້ນ້ອງປຸ້ຍ ມື້ອື່ນນີ້ຊິມາເຈາະນ້ຳບາດານໃຫ້ ດີໃຈບໍ່? ດີໃຈ. ຊິເອົາ ຂອບບຸນຂອບຄຸນຜູ້ໃຫຍ່ດູ ເອົາ. ໂດຍ. ຂອບບຸນຂອບຄຸນເດີຜູ້ໃຫຍ່ໃຈດີ ແມ່ຕູ້ USA. ແມ່ຕູ້ USA. ຂໍໃຫ້ມີຄວາມສຸກ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າມີ ຄວາມໄຂ້ຢ່າມີ. ໂດຍ. ຂໍໃຫ້ຄວາມສຸກມີຈະເລີນ ສາທຸ. ໂດຍ. ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ອາຍຸໝັ້ນຂວັນຍືນ. ໂດຍ. ອາຍຸ 100 ປີເດີແມ່ຕູ້ ວ່າຊີ້ 100 ປີເດີແມ່ຕູ້. ສາທຸ. ເອົ້າ ພີ່ນ້ອງເອີຍ ກໍມາແຈ້ງຂ່າວດີເພິ່ນຮຽບຮ້ອຍແລ້ວເນາະ. ທາງວາລາກໍຊິໄດ້ໃຫ້ເພິ່ນເຮັດວຽກເຮັດງານໄປກ່ອນເນາະ. ຄລິບນີ້ກໍຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເນາະ. ວາລາກໍຊິໄດ້ມາຕິດຕາມເພິ່ນເລື້ອຍໆ ແລ້ວກໍຊິ ບັດນີ້ກໍຊິໄດ້ໄປຕິດຕາມທາງນ້ອງລິນດາກັນຍາຕໍ່ພີ່ນ້ອງເອີຍ. ເອົ້າ ຄລິບນີ້ກໍຊິໄດ້ລ່ຳລາກ່ອນ. ເອົ້າ ນ້ອງໄກ່ທອງ ສະບາຍດີ ຊິໄດ້ໄປກ່ອນເດີ. ສູ້ໆເດີ ອີຫຼ້າໄດ້ດິນໃໝ່ແລ້ວກໍຊິໄດ້ນ້ຳແລ້ວເດີ. ຄັກບໍ່? ຄັກແລ້ວ ສູ້ໆ ສູ້ໆ. ອໍ ເຮັດວຽກໄປບັດນີ້ ພີ່ນ້ອງເອີຍ ຂະຫຍັນ ຂະຫຍັນສຸດໆເລີຍ. ສົມກໍຢາກໄດ້ເນາະພີ່ນ້ອງເນາະ. ເອົ້າ ໂອເຄ ພົບພໍ້ກັນຄລິບຕອນຕໍ່ໄປເນາະພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍພີ່ນ້ອງເອີຍເນາະ.